ວິທີການດາວໂຫຼດແອັບເນາະ ກ່ອນອື່ນນະ ກ່ອນອື່ນໝົດເນາະ ເຮົາກໍຕ້ອງໄປໃນ Play Store ກ່ອນເນາະ. ເຮົາຕ້ອງໄປໃນ Play Store ກ່ອນນະ. ອັນນີ້ເລີຍນະ Play Store ນະ. ອັນນີ້ກໍຄືຈະເປັນ Play Store ໃນການດາວໂຫຼດເນາະ ແອັບພລິເຄຊັນ Meeting ຫຼື Google Meeting ນັ້ນເອງ. ເຮົາກົດເຂົ້າເລີຍເນາະ. ເມື່ອເຮົາກົດເຂົ້າມາແລ້ວ ເຮົາກໍຈະໄປໃນແວ່ນຂະຫຍາຍນະທຸກຄົນ. ເຮົາໄປໃນແວ່ນຂະຫຍາຍເນາະ. ເຮົາໄປໃນແວ່ນຂະຫຍາຍເພື່ອຄົ້ນຫາເນາະ ເພື່ອຄົ້ນຫາ. ເຮົາກໍກົດເຂົ້າເລີຍເນາະ. ເມື່ອກົດເຂົ້າແລ້ວ ເຮົາກໍພິມໄດ້ເລີຍເນາະ. ເຮົາພິມໄດ້ເລີຍນະ. ເຮົາພິມໃນບ່ອນນີ້ເລີຍເນາະ. ໃນບ່ອນນີ້ຄືເປັນການພິມເນາະ. ເຮົາກໍພິມເລີຍ ພິມ Meet ເນາະ. Meet ນະ ຫຼືຈະຂຽນ Meet Google ກໍໄດ້ເຊັ່ນດຽວກັນ ແຕ່ສຳພັນຈະພິມ Meet ໄດ້ເລີຍ. ກົດໄປເລີຍ. ກົດເຂົ້າແລ້ວ ເຮົາກໍດາວໂຫຼດເນາະ. ເຮົາກໍໄປດາວໂຫຼດເລີຍເດີທຸກຄົນ. ເຮົາກໍເຂົ້າໄປດາວໂຫຼດບ່ອນທີ່ຂຽນວ່າ ອັບເກຣດເນາະ. ສຳພັນກໍຈະອັບເກຣດນະ ເພື່ອໃຫ້ມັນສຳເລັດເນາະ. ກໍຄືວິທີເນາະ ໃນການເຮັດ. ຫຼັງຈາກອັບເກຣດສຳເລັດແລ້ວນະ ເຮົາກໍຈະໄປເປີດເນາະ. ເຮົາກໍຈະໄປເປີດເຂົ້າລະບົບເລີຍ. ເຮົາເປີດໄດ້ເລີຍເນາະ ເພາະວ່າສົມພັນຕິດຕັ້ງມາແລ້ວເນາະ. ສົມພັນຕິດຕັ້ງແລ້ວ ໃນການເຂົ້າປະຊຸມເນາະ ເຮົາກໍສາມາດເປີດໄດ້ເລີຍ. ແຕ່ຖ້າເຮົາຍັງບໍ່ທັນຕິດຕັ້ງ ເຮົາຕິດຕັ້ງແລ້ວເນາະ ເຮົາຍັງບໍ່ທັນເຂົ້າແບບນີ້ນະ ເຮົາກໍຢ່າຟ້າວເຂົ້າເນາະ ຫຼືເຮົາຈະເຂົ້າເລີຍກໍໄດ້ຄືກັນເນາະ. ເຮົາເຂົ້າແບບນີ້ບໍ່ໄດ້ເນາະ ເຮົາກໍໄປເຂົ້າໃນການທີ່ເຂົາເຈົ້າສົ່ງເນາະ ເຂົາເຈົ້າສົ່ງລິງໃນ Messenger ເນາະ. ສົມພັນກໍຈະມີ Messenger ຂອງກຸ່ມເນາະ ທີ່ສົມພັນສົ່ງລິງໃນນັ້ນເນາະ. ດຽວສົມພັນຈະພາທຸກຄົນໄປເບິ່ງເນາະ ໃນ Messenger ນະ ໃນ Messenger ເນາະ ໃນການທີ່ເຮົາຈະເຂົ້າວ່າເຂົ້າແບບໃດ. ເຮົາເຂົ້າໄປໃນ Messenger ເລີຍເນາະ ໃນລິງ Messenger ເນາະ ເຮົາເຂົ້າໄປນຳກັນເນາະທຸກຄົນເນາະ. ດຽວສົມພັນຈະເຂົ້າໃນກຸ່ມ Messenger ເນາະ ກຸ່ມ The Happiness Corporation ນັ້ນເອງເນາະ. ເມື່ອເຮົາເຂົ້າແລ້ວ ເຮົາກໍເຂົ້າໃນກຸ່ມເລີຍ. ກົດເຂົ້າໃນກຸ່ມເນາະ ແລ້ວກໍໄປເລື່ອນລົງເນາະ ເຂົ້າໃນລິງທີ່ສົມພັນສົ່ງເນາະ. ເຂົ້າລິງເລີຍ ເພື່ອເຂົ້າສູ່ລະບົບເນາະ. ອັນນີ້ກໍຄືເຮົາເຂົ້າລິງນະ ເມື່ອເຮົາດາວໂຫຼດ ກ່ອນອື່ນຕ້ອງດາວໂຫຼດກ່ອນເດີທຸກຄົນເດີ. ເມື່ອເຂົ້າລິງແລ້ວ ເຮົາກໍກົດບ່ອນດຳເນີນລາຍການຕໍ່ເນາະ. ກົດໄປເລີຍບ່ອນດຳເນີນລາຍການຕໍ່ນະທຸກຄົນ. ຕ້ອງກົດໄປບ່ອນດຳເນີນລາຍການຕໍ່ ກົດເລີຍເນາະ. ຫຼັງຈາກກົດແລ້ວ ມັນກໍຈະອອກນະ ມັນກໍຈະອອກໜ້າ ມັນຈະມີເນາະ ເພາະວ່າສົມພັນມັນຈະມີດຳເນີນລາຍການຕໍ່ເນາະ ມັນຈະມີດຳເນີນລາຍການຕໍ່ ກໍກົດໄປເລີຍບ່ອນດຳເນີນລາຍການຕໍ່. ເມື່ອກົດບ່ອນດຳເນີນລາຍການຕໍ່ແລ້ວ ມັນກໍຈະອອກເນາະ ມັນຈະອອກແບບນີ້ນະ ມັນຈະອອກແອັບ Market ເນາະ ແລະກໍ Google Play Store ເນາະ. ສົມພັນກໍຈະເຂົ້າໃນ Google Play Store ນັ້ນເອງ. ກົດປຶບ ເຂົ້າ Google Play Store ເນາະ ແລ້ວມັນຈະຖາມວ່າ ຖ້າວ່າເຮົາມີຫຼາຍ Gmail ເນາະ ມັນຈະຖາມເນາະ ວ່າເຮົາຈະເຂົ້າໃນ Gmail ຕົວໃດ. ສົມພັນຈະເຂົ້າໃນ Gmail ສົມພັນ ແກ້ວວົງເພັດເນາະ ກໍຄືເປັນ Gmail ຂອງສົມພັນນັ້ນເອງເນາະ. ສົມພັນກໍເຂົ້າ Gmail ນີ້ເລີຍນະ. ກໍເຂົ້າ Gmail ນັ້ນເລີຍ. ເຮົາເລືອກເຂົ້ານະທຸກຄົນ. ຖ້າວ່າທຸກຄົນຕິດຕັ້ງແລ້ວກໍເຂົ້າແບບນີ້ເລີຍ. ເມື່ອເຮົາເຂົ້າແລ້ວມັນກໍຈະຖາມເນາະ ມັນກໍຈະຖາມວ່າ ການເຂົ້າຮ່ວມປະຊຸມເປີດໃຫ້ທຸກຄົນເຂົ້າຮ່ວມໄດ້ເນາະ. ກໍຄືເຮົາສາມາດກົດບ່ອນທີ່ວ່າເຂົ້າຮ່ວມປະຊຸມເລີຍທຸກຄົນ. ກົດບ່ອນເຂົ້າຮ່ວມປະຊຸມເລີຍເນາະ. ສົມພັນກໍຈະກົດເຂົ້າເລີຍເນາະ ບ່ອນເຂົ້າຮ່ວມປະຊຸມນະ. ເມື່ອກົດເຂົ້າຮ່ວມປະຊຸມແລ້ວ ມັນກໍຈະເຫັນໜ້າປະຊຸມແບບນີ້ເລີຍນະທຸກຄົນ. ນີ້ແບບນີ້ເລີຍເນາະ ໜ້າປະຊຸມ. ອັນນີ້ກໍຄືວິທີການໃນການຕິດຕັ້ງ ແລະກໍເຂົ້າງານປະຊຸມ.